ທັກທາຍສະບາຍດີຈ້າພໍ່ແມ່ພີ່ນ້ອງ, ມື້ນີ້ກໍມາພົບມາພໍ້ກັນອີກແລ້ວເດີ. ມື້ນີ້ກໍຊິພາທຸກຄົນມາເບິ່ງວິທີການລ້າງຜຳສະໄຕລ໌ຂ້ອຍເນາະພີ່ນ້ອງ. ມື້ນີ້ກໍຈະພາທຸກຄົນມາເບິ່ງເດ້, ຜູ້ໃດລ້ຽງຜຳບໍ່ເປັນ ຫຼືວ່າຜູ້ໃດຢາກລ້ຽງຜຳກໍຖາມໄດ້ເນາະ, ຫຼືວ່າຢາກມາເບິ່ງວິທີການລ້າງຜຳເນາະ. ອັນນີ້ກໍຄືຂ້ອຍຈະພາທຸກຄົນມາເບິ່ງວິທີການລ້າງຜຳເນາະມື້ນີ້ເນາະ. ອັນນີ້ກໍຄືຜຳຂ້ອຍລ້ຽງໃສ່ກ່ອງໂຟມໄວ້ເດີພີ່ນ້ອງເດີ. ອັນນີ້ຂ້ອຍຈະໃຊ້ປຸ໋ຍສູດນ້ຳ AB ໄດ້ໃນການລ້ຽງ. ຂ້ອຍຈະໃຊ້ເປັນພວກນ້ຳປະປາເນາະ ແລ້ວກໍໃສ່ປຸ໋ຍສູດ ປຸ໋ຍນ້ຳຫັ້ນແຫຼະ, ປຸ໋ຍ AB ກໍຄືປຸ໋ຍເຄມີຫັ້ນແຫຼະພີ່ນ້ອງ. ແຕ່ວ່າເຮົາບໍ່ໄດ້ໃສ່ແບບໃສ່ດຸໃສ່ດັນຫັ້ນນະພີ່ນ້ອງ, ກໍຄືເຫິງໆຈຶ່ງໃສ່ເທື່ອໜຶ່ງຫັ້ນນະ. ຈົນວ່າປຸ໋ຍມັນເຈືອຈາງອີ່ຫຍັງແລ້ວພຸ້ນລະເນາະ, ເຮົາກໍຈັ່ງເກັບຜົນຜະລິດ. ກໍຄືຈັ່ງຊີ້ລະພີ່ນ້ອງ, ຕັກເອົາໄປລ້າງໄປຫຍັງ. ມື້ນີ້ຈະພາທຸກຄົນມາເບິ່ງວິທີການລ້າງເດີ. ກໍຄືວ່າບາງຄົນເຂົາກໍຍັງບໍ່ເຄີຍເຫັນເນາະ ວິທີການລ້າງຜຳຫັ້ນນະ. ຄືຢູ່ບ້ານເຮົາກໍ ຄັນຊິເຮັດເມນູຜຳນີ້ກໍຄືຍາກນຳການລ້າງຜຳເນາະພີ່ນ້ອງ. ກໍເລີຍວ່າຊິພາທຸກຄົນມາເບິ່ງວ່າ ການລ້າງຜຳກໍບໍ່ໄດ້ຍາກເດ້ ຂ້ອຍມີວິທີຊິມາບອກ. ອັນນີ້ກໍຄືຜຳທີ່ຂ້ອຍຕັກມາແລ້ວເນາະ, ກໍຈະມີພວກເສດໃບໄມ້ ຂີ້ເຫຍື້ອອີ່ຫຍັງມັນຕົກລົງໄປ ແມງໄມ້ອີ່ຫຍັງຫັ້ນນະ. ມາແລ້ວຂ້ອຍກໍຊິມາເປັ່ງນ້ຳໃສ່ຈັ່ງຊີ້ໂລດໄດ໋ພີ່ນ້ອງ. ອຸປະກອນກໍມີເທົ່ານີ້ແຫຼະ ນີ້ເດ້, ກໍມີກະຕ່າ ມີຜ້າຂາວບາງເນາະພີ່ນ້ອງ, ແລ້ວກໍກະຊອນຕັກປາ. ກໍຄືອຸປະກອນແບບນີ້ຂ້ອຍຈະຊື້ມາໄວ້ລ້າງຜຳໂດຍສະເພາະເລີຍເນາະ. ນີ້ວິທີການລ້າງຜຳຂອງຂ້ອຍກໍຄືຂ້ອຍຈະຕັກຜຳນະ ໃສ່ຈັ່ງຊີ້ເລີຍພີ່ນ້ອງ, ຕັກ ຈະໃຊ້ລະບົບນ້ຳໄຫຼເນາະພີ່ນ້ອງ, ນ້ຳໄຫຼລ້າງໄປເລີຍ. ນີ້ແລ້ວຂ້ອຍກໍຈະຮ່ອນ ຮ່ອນຜຳມັນກໍຈະຕົກລົງຂ້າງລ່າງເດ້ພີ່ນ້ອງ, ມັນຊິຕົກລົງທາງລຸ່ມ ແລະທີ່ເຫຼືອໄວ້ມັນກໍຈະມີແຕ່ພວກແມງໄມ້ ພວກຫອຍ ພວກເສດໃບໄມ້ອີ່ຫຍັງຫັ້ນນະ. ນີ້ເດ້ ຂ້ອຍຫັ້ນຈະລ້າງຢູ່ຫຼາຍນ້ຳຢູ່ໃດ໋, ລ້າງປະມານສອງສາມນ້ຳພຸ້ນລະພີ່ນ້ອງ, ແຕ່ວ່າຕັດມາໃຫ້ເບິ່ງແບບຫຍໍ້ໆເນາະ. ກະລ້າງຜຳນີ້ກະເຫິງຢູ່ ແຕ່ວ່າຂ້ອຍລ້າງແບບວ່າໃຫ້ລູກຄ້າຫັ້ນນະ, ລ້າງແບບໃຫ້ມັນສະອາດຫັ້ນນະ, ແບບວ່າລູກຄ້າຊື້ໄປແລ້ວ ແລ້ວກະກິນໄດ້ເລີຍ, ບໍ່ຈຳເປັນຕ້ອງມາລ້າງອີກເນາະ, ກໍຄືຈະເຮັດໃຫ້ເຂົາແບບສະອາດເລີຍເນາະ. ອັນນີ້ກໍຈະມາໃຫ້ແບບເບິ່ງແບບໄວໆເລີຍເນາະພີ່ນ້ອງ, ກໍຄືແບບວ່າໃຫ້ພີ່ນ້ອງໄດ້ເບິ່ງເນາະ. ບາງຄົນກໍຍັງ ຄັນຊິລ້າງຜຳເທື່ອໜຶ່ງກໍຄຶດເງາະເດ້ພີ່ນ້ອງເອີຍ, ຄັນຢູ່ບ້ານເຮົາແຕ່ກີ້ຫັ້ນນະ. ມາວັນນີ້ຂ້ອຍກໍເລີຍມາຄິດຄົ້ນວ່າ ໂອ້ຍ ຊິເຮັດຈັ່ງໃດເດ້ ວ່າຈະຊິລ້າງມັນແບບໃຫ້ມັນລວດເລັວທັນໃຈ ແລ້ວກໍແບບວ່າໃຫ້ມັນສະອາດຫັ້ນນະພີ່ນ້ອງ. ກໍເລີຍໄດ້ວິທີນີ້ມາ ກໍພໍໂອເຄຢູ່ໄດ໋ພີ່ນ້ອງ, ໃຊ້ໄດ້ຢູ່. ຂ້ອຍກໍໃຊ້ສູດນີ້ມາເລື້ອຍໆເນາະ ໃນການລ້າງຜຳ. ແຕ່ກີ້ລ້າງກໍເຫິງໆ, ມາບັດນີ້ກໍເລີຍໄດ້ກະຊອນໃຫຍ່ໆຈັ່ງຊີ້ມາໃສ່, ກໍຖືກໃຈຄັກນີ້ເດ້. ລ້າງນ້ຳທີສອງ ແລ້ວກໍຂີ້ເຫຍື້ອຈະບໍ່ຫຼາຍປານໃດເນາະພີ່ນ້ອງ, ຄັນລ້າງນ້ຳທີສາມກໍແຮ່ງຈະບໍ່ມີເນາະ. ຄືກໍຈະລ້າງໃຫ້ມັນສະອາດຈັ່ງຊີ້ເລີຍເນາະ. ບັດນີ້ວິທີການຮັກສາຜຳນີ້ເດີພີ່ນ້ອງ, ຄັນຢາກໃຫ້ມັນຢູ່ໄດ້ເຫິງ ຫຼືວ່າຢູ່ແບບເອົາເຂົ້າຕູ້ເຢັນຢູ່ໄດ້ເຫິງໆຫັ້ນນະພີ່ນ້ອງ, ບໍ່ເລະບໍ່ເນົ່າງ່າຍຫັ້ນ, ບໍ່ໄດ້ເນົ່າງ່າຍໄດ໋ ຂ້ອຍລ້າງຈັ່ງຊີ້ນີ້. ນີ້ວິທີການນີ້ແຫຼະພີ່ນ້ອງ ທີ່ຂ້ອຍເວົ້າ ກໍຄືເອົາມາເຮັດ ວ່າອີ່ຫຍັງວະ ແບບໝູນໆໆໆ ໃຫ້ສະບັດໃຫ້ນ້ຳມັນອອກຫັ້ນແຫຼະ. ມາແລ້ວ ແລ້ວກະເຮົາຈະໄດ້ໜ້າຕາແບບນີ້ແຫຼະ, ມັນຈະແບບເປັນຜົງຫັ້ນນະພີ່ນ້ອງ, ນ້ຳມັນຈະບໍ່ອົມນ້ຳໄວ້ແລ້ວ. ອັນນີ້ແຫຼະຄືເຫດຜົນທີ່ວ່າເປັນຫຍັງມັນຈັ່ງບໍ່ເນົ່າໄວ ແລ້ວມັນຢູ່ໃນຕູ້ເຢັນໄດ້ເຫິງ, ເພາະວ່າຂ້ອຍຫັ້ນທົດລອງເຮັດມາແລ້ວເນາະ, ກໍຄືຢູ່ໄດ້ເຫິງໆໄດ໋. ເອົາມາເຮັດກິນ ມື້ນີ້ກໍຊິເຮັດໃຫ້ລູກຄ້າເນາະ, ລູກຄ້າກໍຈອງໄວ້ຢູ່ປະມານນີ້ແຫຼະ ສີ່ຫ້າກ່ອງ, ຂ້ອຍກໍເລີຍເຮັດເຜື່ອໄວ້ຊະ, ກໍເລີຍໄດ້ປະມານຢູ່ເຈັດກ່ອງໄດ໋ພີ່ນ້ອງ. ມື້ນີ້ກໍເຮັດໃສ່ກ່ອງນ້ອຍໆ, ອັນນີ້ກໍຄື 2 ຂີດ ຂ້ອຍໃສ່ຫັ້ນ, ແລ້ວກໍອັນນີ້ແຫຼະຈະຕຽມໃຫ້ລູກຄ້າ, ກໍຄືຈະເກັບໃສ່ໃນຕູ້ເຢັນແບບນີ້ແຫຼະ. ນີ້ກໍ ນີ້ເດ້ ສີສັນສວຍງາມບໍ່ພີ່ນ້ອງ?